ເອົາ ນ້ອງເປັນຈັ່ງໃດແລ້ວ? ອາການເປັນຈັ່ງໃດແລ້ວ? ດີຂຶ້ນແລ້ວບໍ່? ດີຂຶ້ນໜ້ອຍໜຶ່ງ. ປາດໂທ້ ອ້າຍຂີ່ລົດຈັກມາ ຝົນຕົກ. ວານນີ້ອ້າຍຂີ່ລົດໃຫຍ່ມາ ແຕ່ວ່ານ້ຳມັນລົດເບິດ ນ້ຳມັນລົດໃຫຍ່ເໝິດ ກໍເລີຍຂີ່ລົດນ້ອຍມາມື້ນີ້ ຝົນຕົກຫ້ຳ. ເປັນຈັ່ງໃດແລ້ວ? ເບິ່ງ ເອົາ ຍັງຕົວຮ້ອນຢູ່ເດ ເບິ່ງ ຄິງຮ້ອນຢູ່. ເບິ່ງ ໂອ້ ມື້ນີ້ກິ່ນຫອມແລ້ວ. ມື້ນີ້ຕ້ອງໄດ້ສັກຢາອີກຕື່ມເຂັມໜຶ່ງແຫຼະເດີ. ນ້ອງທ່ານໝໍຊິສັກຢາໃຫ້ກ່ອນ. ສັກຢາກັນເໝັນເດີ ເພາະວ່າທໍ່ນ້ຳມັນມີຂີ້ດິນ ມັນມີຂີ້ຕົມ ມີຂະຫຍະເຕັມ ແລ້ວມັນເກີດກິ່ນເໝັນມາ ແລ້ວອາດຊິສັກຢາໃຫ້ອີກຕື່ມເຂັມໜຶ່ງເດີ. ເບິ່ງ ມື້ນີ້ລະຊື່ນໃຈ ຊື່ນໃຈ. ຢ່າເບິ່ງເຂັມເດີ ຄັນນ້ອງຢ້ານບໍ່ຕ້ອງເບິ່ງເຂັມເດີ. ໄດ້ແລ້ວ ສັກແຕ່ເຂັມດຽວມື້ນີ້ນະ ເປັນສອງເຂັມແລ້ວ ແຕ່ວ່າເປັນຄ່າກວດ ຄ່າຢານີ້ກະຊິເພີ່ມຂຶ້ນອີກໄດ໋ເດີ. ເມື່ອວານນີ້ອ້າຍຫຼຸດໃຫ້ 3 ລ້ານເນາະ ທັງໝົດແມ່ນ 4 ລ້ານ ຫຼຸດໃຫ້ 3 ລ້ານ ຍັງລ້ານໜຶ່ງ. ມື້ນີ້ອ້າຍຊິເອົາແຕ່ລ້ານໜຶ່ງເດີ ຄ່າສັກຢາເດີ. ກິ່ນຫອມເລີຍເບິ່ງ ເບິ່ງ ປາດໂທ້ ແຂ້ງຂາກໍຮ້ອນ. ມື້ຄືນນີ້ໝໍໄປທ່ຽວຄາຣາໂອເກະ ທ່ຽວນຳໝູ່ ບໍ່ໄດ້ຫຼັບບໍ່ໄດ້ນອນໝົດຄືນ.